ນີ້ທາງບ່າວຫຼ້າກໍຊິໄດ້ມາປ່ອນທຸງປ່ອນໄຖ່ ຫຼືວ່າປ່ອນຍອດສໍຜ້າ ພີ່ນ້ອງເອີຍ ມາຕໍ່ຍອດສໍຜ້າໃຫ້ທາງແມ່ຕູ້ USA ພີ່ນ້ອງເອີຍເນາະ. ກໍເປັນປັດໄຈຢູ່ລ້ານໜຶ່ງ ພີ່ນ້ອງເອີຍ ແລ້ວເຮົາກໍຊິປ່ອນຍອດໃຫ້ທາງເພິ່ນ ພີ່ນ້ອງເອີຍ ແມ່ຕູ້ USA ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ ທີ່ວ່າໄວ້ໃຈໃຫ້ບ່າວຫຼ້າມາເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ກໍຄືອີ່ແມ່ຕູ້ຈາກ USA ເພິ່ນກະໃຫ້ມີປັດໄຈມອບໝາຍໃຫ້ບ່າວຫຼ້າມາປ່ອນຍອດສໍຜ້າໃຫ້ທາງແມ່ຕູ້ເພິ່ນກໍໄດ້ເນາະ ບ່າວຫຼ້າກໍຈະໄດ້ມາປ່ອນຍອດສໍຜ້າໃຫ້ເພິ່ນເນາະ ພີ່ນ້ອງເອີຍ. ເອົາເນາະ ຂ້ອຍບໍ່ແມ່ນໃຈຍາກເດ້ ຂ້ອຍເປັນໃຈຄົນດຽວ. ເອົາ ເດີ ສາທຸ ອັນນີ້ກະ 200,000 ກີບ ນີ້ ອັນນີ້ໜຶ່ງຍອດ ອັນນີ້ 100,000 ກີບ ໜຶ່ງຍອດ 200,000 ກີບ ອີກໜຶ່ງຍອດ ພີ່ນ້ອງເອີຍ. ສະບາຍດີເວີຍ ສະບາຍດີ ໄປ ເອົາ ໄປຈັບນຳເພິ່ນຈັກໜ່ອຍ. ນີ້ເອົາໄປປ່ອນຍອດສໍຜ້າ ພຸ້ນ ໄປປ່ອນທຸງພຸ້ນ ນີ້ທຸງຂາວຫັ້ນ ເນາະ ຍອດໂຊຟາ ເນາະ ຖ້າໄດ້ພ້ອມໆ ແລ້ວກໍຍົກມືຂຶ້ນເດີ ໃຫ້ສັນຍານບອກເດີ. ໄດ້ບໍ່? ເອົາ ຕຽມເດີ ບັດນີ້ ເອົາ ວັນນະທານສູດໄຊຍັນໂຕ. ເອົາ ກະກຽມເດີ ພໍ່ແມ່ເຮົາເດີ ດຶງເຊືອກເດີ ບັດນີ້ເດີ. ຢ່າດຶງແຮງ ດຶງເລື້ອຍໆ ຄ່ອຍສາວ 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 ຄ່ອຍສາວ. ໄປດຶງ ໄປດຶງ ໄປດຶງເຊືອກໄປ ປະກ່ອນ ດຶງເຊືອກ. ໄປເລີຍ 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 ໄປເລີຍ. ບ່າວຫຼ້າກະຊິປ່ອນຍອດສໍຜ້າອີກນີ້ ພີ່ນ້ອງ ໃຫ້ມັນຄົບ ເອົາເດີ ເອົາ ເອົາ ໄປແລ້ວ ພີ່ນ້ອງ ໄປແລ້ວ ຍອດສໍຜ້າ ຍອດເອກຂຶ້ນແລ້ວ ພີ່ນ້ອງເອີຍ. ອັນຍອດສໍຜ້າຫາຈະຊິພາກັນດຶງໄວ້ຫຼາຍ ປ່ອນເງິນນຳກໍບໍ່ທັນ. ເອົາ ໂອເຄເນາະພີ່ນ້ອງ ມື້ນີ້ທາງບ່າວຫຼ້າກໍຊິໄດ້ມາປ່ອນທຸງປ່ອນໄຖ່ ຫຼືວ່າປ່ອນຍອດສໍຜ້າ ພີ່ນ້ອງເອີຍ ມາຕໍ່ຍອດສໍຜ້າໃຫ້ທາງແມ່ຕູ້ USA ພີ່ນ້ອງເອີຍເນາະ. ກໍເປັນປັດໄຈຢູ່ລ້ານໜຶ່ງ ພີ່ນ້ອງເອີຍ ແລ້ວເຮົາກໍຊິປ່ອນຍອດໃຫ້ທາງເພິ່ນ ພີ່ນ້ອງເອີຍ ແມ່ຕູ້ USA ພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ ທີ່ວ່າໄວ້ໃຈໃຫ້ບ່າວຫຼ້າມາເປັນສະພານບຸນໃຫ້ ພີ່ນ້ອງເອີຍເນາະ. ກໍຄືອີ່ແມ່ຕູ້ຈາກ USA ເພິ່ນກະໃຫ້ມີປັດໄຈມອບໝາຍໃຫ້ບ່າວຫຼ້າມາປ່ອນຍອດສໍຜ້າໃຫ້ທາງແມ່ຕູ້ເພິ່ນກໍໄດ້ເນາະ ບ່າວຫຼ້າກໍຈະໄດ້ມາປ່ອນຍອດສໍຜ້າໃຫ້ເພິ່ນເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໃນຕໍ່ໄປນີ້ເພິ່ນກໍຈະໄດ້ປ່ອນຍອດສໍຜ້າ ພີ່ນ້ອງເອີຍ. ດຽວບ່າວຫຼ້າກໍຈະໄດ້ກະກຽມເງິນທີ່ໃສ່ຂຽນຊື່ແມ່ຕູ້ໄວ້ແລ້ວແຫຼະເນາະ ຈາກ USA ທາງຄອບຄົວເພິ່ນເນາະ ບ່າວຫຼ້າກໍຈະໄດ້ປ່ອນຍອດສໍຜ້າເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກັບໃນສ່ວນຂອງແມ່ຕູ້ເນາະ ແມ່ຕູ້ຈາກ USA ພີ່ນ້ອງເອີຍ ຈຳນວນເງິນກະລ້ານໜຶ່ງ ພີ່ນ້ອງ. ບ່າວຫຼ້າກໍໄດ້ຂຽນໃຫ້ໃສ່ໄປ ຂຽນຊື່ຂຽນສຽງແມ່ຕູ້ ແລະ ຄອບຄົວໃສ່ຢູ່ນີ້ເນາະ. ເອົາ ແກະເພິ່ນເບິ່ງດູ. ແມ່ຕູ້ພ້ອມຄອບຄົວເນາະ. ເອົາ ຮັດໄວ້ ຮັດໄວ້. ເນາະ ກໍໄດ້ຕໍ່ຍອດ ພີ່ນ້ອງເອີຍ. ອັນນ່າ ມັນຈະມີອັນ 200,000 100,000 ພີ່ນ້ອງເອີຍເນາະ. ບ່າວຫຼ້າກໍຈະໄດ້ໄປຕໍ່ຍອດໃຫ້ທາງແມ່ຕູ້ຈາກ USA ຄືວ່າແມ່ຕູ້ພ້ອມຄອບຄົວເພິ່ນ ພີ່ນ້ອງເອີຍ. ເອົາ ຈົ່ງມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ. ບ່າວຫຼ້າກໍຈະໄດ້ໄປຕໍ່ຍອດໃຫ້ເພິ່ນ ພີ່ນ້ອງເອີຍເນາະ. ອັນນີ້ກໍເປັນບັນຍາກາດໃນງານເດີ ພີ່ນ້ອງເອີຍເນາະ. ບັນຍາກາດໃນງານ ພີ່ນ້ອງເອີຍ. ນີ້ ກໍເປັນສະຖານທີ່ຂອງວັດພີ່ນ້ອງເອີຍ. ບ່າວຫຼ້າກໍຈະໄດ້ໃຫ້ທຸກຄົນໄດ້ເບິ່ງນຳກັນພີ່ນ້ອງເອີຍ. ອັນນີ້ກໍຄືວັດເກົ່າພີ່ນ້ອງເອີຍ ແຕ່ວ່າເພິ່ນສ້ອມແຊມໃໝ່ ແລະ ດຶງຍອດສໍພ້າໃໝ່ເນາະພີ່ນ້ອງເນາະ. ນີ້ ກະຊິປະມານນີ້ແຫຼະເນາະທຸກຄົນເນາະ. ເພິ່ນຈະໄດ້ເຂົ້າພິທີຍົກຍອດສໍພ້າແລ້ວເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ຕໍ່ຍອດສໍພ້າໃຫ້ທາງອັນແມ່ຕູ້ຈາກ USA ພ້ອມຄອບຄົວເພິ່ນພີ່ນ້ອງເອີຍເນາະ. ຂ້ອຍບໍ່ແມ່ນໃຈຍາກ ວ່າເປັນໃຈຄົນດຽວ. ເຈົ້າພາບເຈົ້າສັດທາ ເດີ ສາທຸ. ອັນນີ້ກະ 200,000 ກີບ. ອັນນີ້ໜຶ່ງຍອດ ອັນນີ້ 100,000 ກີບ ໜຶ່ງຍອດ. 200,000 ກີບ ອີກໜຶ່ງຍອດພີ່ນ້ອງເອີຍ. ເພິ່ນກໍຊິໄດ້ທຳພິທີແລ້ວພີ່ນ້ອງເອີຍ 200,000 ກີບ. ອັນນີ້ກໍໜຶ່ງຍອດ ທັງໝົດມັນເຈັດຍອດພີ່ນ້ອງເອີຍ. ອັນນີ້ 100,000 ກີບອີກໜຶ່ງຍອດເນາະ. ເອົາ ພີ່ນ້ອງເອີຍ ເພິ່ນກໍໄດ້ທຳພິທີແລ້ວນີ້ ຍອດສຸດທ້າຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເອົາ ສາທຸບຸນຄຸນນຳເພິ່ນເດີ. ດຽວ ນີ້ຄືຍອດສໍພ້າພີ່ນ້ອງເອີຍ. ສາທຸ ສາທຸ ພຸດທາ ພຸກຄາ ບູຊາ ມະຫາເຕຊັງ ກະໂລມາ ຍັງ ຍັງ ສະນາປະທັງ ຍາຕິນິຄະເມ ລາຊະທານິໂຍ ສັບພະທາ ປູຊິເຕ ພູມາຈະຍັນຕຸ ເທວາ ສະລະທະລະວິສະເມ ຍັກຂາ ກັນທະປະນາຄາ ຕິດທັນຕາ ສັນຕິເກ ຍັງ ມຸນີວະລາຈະນັງ ສາທະມິ ສຸນັນຕຸ ທຳມະສາວະນະກະໂລ ອະຍັມພະທັນຕາ ທຳມະສາວະນະກະໂລ ອະຍັມພະທັນຕາ ອຸກາສາ ອຸກາສາ ຝູງຂ້າທັງຫຼາຍ ພາຍໃນມີຍາທ່ານ ອປສ ເມືອງເປັນດາເຂົ້າເປັນປະທານ ພ້ອມດ້ວຍຍາຕິພີ່ນ້ອງ ບ້ານໃກ້ເຮືອນຄຽງ ມາຈາກສະຫວັນນະເຂດ ມາຈາກເມືອງໄຊພູທອງ ເມືອງສອງຄອນກໍດີ ເປັນເຄົ້າເປັນເຈົ້າມູນສັດທາ ໄດ້ນ້ອມນຳມາແລ້ວ ເຊິ່ງມີໝາຍມີຍອດສໍພ້າເຈັດຍອດ ເພື່ອຈະຂໍອຸທິດໄປເຖິງດວງວິນຍານ ຜູ້ມີພະຄຸນທັງຫຼາຍ ສິ່ງສັກສິດໃນສາກົນລະໂລກນີ້ ໝາຍມີເຈົ້າພູມເຈົ້າທີ່ ເຈົ້າຖິ່ນເຈົ້າຖານ ວັດວາອາຮາມ ອ້ອມແອ້ມສະຖານທີ່ ຫ້ວຍໜອງຄອງບຶງ ແມ່ນ້ຳລຳເຊ ຂໍອັນເຊີນມາຮັບສິນກິນທານ ດອງຝູງຂ້າທັງຫຼາຍ ໃນງານຍົກຍອດສໍພ້າໃນວັນນີ້ ຂໍໃຫ້ເປັນສິລິມົງຄຸນແກ່ເຈົ້າພາບໃນວັນນີ້ ຂໍອັນເຊີນມາຮັບສິນກິນທານ ດອງຝູງຂ້າທັງຫຼາຍ ເບິດທຸກຕົນທຸກອົງແດ່ກໍຂ້າເທີ້ນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລນະ ທາເນນະ ສະຫະ ປັນຈະສີລານິ ຍາຈາມະ. ທະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ສຳພຸດທັດສະ. ພຸດທັງສະລະນັງຄັດສາມິ. ພຸດທັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳ ໃນສ່ວນຂອງຍອດສໍຜ້າເພິ່ນກະຊິໄດ້ ໃກ້ຊິຈົບພິທີພີ່ນ້ອງເອີຍເນາະ ກະຖືວ່າເພິ່ນກະຊິໄດ້ເອົາຍອດສໍຜ້າຂຶ້ນແຫຼະ ບ່າວຫຼ້າກະຊິໄປປ່ອນທຸງປ່ອນໄຖ່ ໃນສ່ວນຂອງບ່າວຫຼ້າຄືກັນພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ມື້ນີ້ກະຊິ ເພິ່ນຊິໄດ້ເອົາຍອດສໍຜ້າຂຶ້ນແຫຼະເນາະພີ່ນ້ອງ. ໃຜຢາກຕໍ່ບຸນຕໍ່ທານຕໍ່ຍອດສໍຜ້າກະ ພີ່ນ້ອງເອີຍ ກະຢູ່ໃນນີ້ແຫຼະພີ່ນ້ອງເອີຍ. ຂໍຖືເປັນກຽດຈະເລີນພອນ. ເອົາແມ່ ປ່ອນຍອດສໍຜ້າເດີພຸ້ນ ທຸງຂາວ ຄ້າຍໆວ່າຕໍ່ຍອດ ຕໍ່ຍອດເງິນ ຕໍ່ຍອດທອງ ຕໍ່ຍອດເພິ່ນວ່າ ປ່ອນທຸງປ່ອນໄຖ່. ໄປປ່ອນຕອນນີ້ເລີຍບໍ່? ໄປປ່ອນເລີຍກໍໄດ້. ປ່ອນແລ້ວ ເຮົາກໍໄດ້ປ່ອນໃຫ້ທາງແມ່ຕູ້ນຳແຫຼະ ແຕ່ຂອງເຮົາເອງກໍຊິປ່ອນອີກຕອນນີ້ແຫຼະ. ໄປ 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 ໄປ. ຍົກຍອດເອກກ່ອນ. ເອົາ ສະນັ້ນ ກະກຽມໄວ້ ເອົາ ກຽມໄວ້ເລີຍເດີ. ປ່ອນເລີຍ ໄດ້ປ່ອນທຸງລະ 10 ທຸງລະ 20 ກໍໄດ້ ກໍຮຽກວ່າຕໍ່ຍອດເງິນຍອດທອງໄງ ສາວບຸນ. ເຮົາຈະໄດ້ເຮັດພິທີຍົກຍອດເອກກ່ອນ. ພີ່ນ້ອງເອີຍ ໂທລະສັບກໍຮ້ອນ. ເອົາ ມັດໃສ່ເຊືອກໄວ້. ພາບມັນບໍ່ຢາກສະຖຽນປານໃດ. ເຈັດຍອດເນາະ ເຮົາຈະໄດ້ຍົກ ເຈັດຍອດນີ້. ເທື່ອລະຍອດເດ້ນີ້ເນາະ ມັນໜັກ. ຍົກເທື່ອລະຍອດ. ເອົາເນາະ ຕາມປົກກະຕິເພິ່ນກໍ ໃບຫຍັງກໍໄປແຕກກໍໄດ້ ແຕ່ເສດຖະສັດເນາະ. ແຕ່ວ່າຕອນນີ້ເຮົາ ແມ່ນໆໆ ທັງກົກ ທັງຍອດ. ສະນັ້ນກໍກະກຽມເດີ. ໃກ້ແລ້ວພີ່ນ້ອງເອີຍ. ສຳລັບທ່ານໃດມານຳຫຼັງກະປ່ອນຖົງເດີ ຂອງຕອນຍາດໂຍມເຮົາເດີ ກ່ອນຖົງ ເຮົາຈະໄດ້ເຮັດພິທີ. ສຳລັບຫ້ອງແມ່ອອກເຮົາ ຈະເລີນພອນອອກມາ ຈັບເຊືອກ ດຶງເຊືອກພີ້ເດີ ຫ້ອງເຮົາເດີ. ມາທາງໃນ ມາທາງໜ້າພີ້ແຫຼະເນາະ. ມາທາງໜ້າພີ້ເດີ ຈະເລີນພອນເດີ ຫ້ອງແມ່ອອກເຮົາເດີ. ມາຈັບເຊືອກ ດຶງເຊືອກເດີ. ຈະເລີນພອນເດີ ຫ້ອງແມ່ອອກເດີ. ປ່ອນຖົງຂາວເນາະ ປ່ອນຖົງຂາວ ປ່ອນໄຖ່ ປ່ອນຖົງ. ເວລາກໍຈະໄດ້ປ່ອນເງິນຖົງຂາວພີ່ນ້ອງ. ເຊິ່ງມື້ນີ້ເຮົາທັງຫຼາຍ ພໍ່ແມ່ຄູບາອາຈານ ເປັນປະທານ ໂດຍ ຖົງລະ 50 ເນາະ. ມັດຕົວນີ້ເລີຍ ມັດຕົວນີ້ເລີຍ ມັດຕົວນີ້ເລີຍ. ເຈົ້າພາບເຈົ້າສັດທາ ຍາດໂຍມ ຊາວບ້ານເມືອງ ແລ້ວກໍພ້ອມດ້ວຍຕອນຍາດໂຍມມາຈາກທາງໃກ້ທາງໄກ ເປັນເຈົ້າພາບເຈົ້າສັດທານຳກັນ ໄດ້ມາເຮັດພິທີ ແຮ່ງໄດ້ບຸນຫຼາຍ ຍົກຍອດສົມພາຂຶ້ນມາ ຂຶ້ນໃໝ່ຢູ່ທີ່ວັດປ່າດົງເນາະ. ກະກຽມລໍຖ້າເດີ ຕອນຍາດໂຍມເຮົາເດີ. ຍອດທີໜຶ່ງມີທ່ານເຈົ້າພາບເຈົ້າສັດທາ ມີເສຍຕິກ ຄຳມຸງຄຸນນີ້ເນາະ ເປັນເຈົ້າພາບຍອດເອກ ຍອດໂຊຟາ. ຍອດທີໜຶ່ງເຮົາຈະໄດ້ຍົກຂຶ້ນກ່ອນເນາະ. ເອົາ ໄປຈັດເອົາບຸນ ເອົາທຳ ເອົາເວີຍ ສະບາຍດີເວີຍ. ນອກຈາກນັ້ນ ສະບາຍດີ ໄປ ໄປ ມີທັງໝົດຢູ່ຫົກຍອດ. ໄປຈັບນຳເພິ່ນຈັກໜ່ອຍ. ຕອນນີ້ກໍລໍຖ້າຄຳຕອບອີກໜ້ອຍໜຶ່ງເນາະ. ນີ້ເອົາໄປປ່ອນຍອດໂຊຟາ ພຸ້ນ ໄປປ່ອນຖົງພຸ້ນ. ມັດແໜ້ນໆ ນີ້ຖົງຂາວຫັ້ນ. ມັດແໜ້ນໆໄວ້ໄດ໋ ເພາະວ່າເປັນປູນເດ້ເນາະ. ຍອດໂຊຟາ. ເອົາ ໄດ້ຄວາມພ້ອມແລ້ວກໍຍົກມືຂຶ້ນເດີ ໃຫ້ສັນຍານບອກເດີ. ໄດ້ບໍ່? ເອົາ ຕຽມເດີ ບັດນີ້ ເອົາ ວັນນະທານສູດໄຊຍັນໂຕ. ເອົາ ກະກຽມເດີ ພໍ່ແມ່ເຮົາເດີ ດຶງເຊືອກເດີ ບັດນີ້ເດີ. ຢ່າດຶງແຮງ ດຶງເລື້ອຍໆ ຄ່ອຍສາວ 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 ຄ່ອຍສາວ. ໄປດຶງ ໄປດຶງ ໄປດຶງເຊືອກໄປ ປະກ່ອນ ດຶງເຊືອກ. ໄປເລີຍ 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 ໄປເລີຍ. ເວລາກະຊິປ່ອນຍອດໂຊຟາອີກໜຶ່ງ ເອົາໃຫ້ມັນຄົບ ເອົາເດີ ເອົາ ເອົາ ໄປແລ້ວພີ່ນ້ອງ. ໄປແລ້ວ ຍອດເສົາຟ້າ ຍອດເອກຂຶ້ນແລ້ວພີ່ນ້ອງເອີຍ. ອັນຍົກຍອດເສົາຟ້າຫາຈະຊິພາກັນດຶງໄວ້ຫຼາຍ ປ່ອນເງິນນຳກໍບໍ່ທັນ.